ແຂວງຜົ້ງສາລີເປີດກອງປະຊຸມຖອດຖອນບົດຮຽນຜົນຂອງການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 10 ມີນາ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ຂອງສຳນັກງານປົກຄອງແຂວງຜົ້ງສາລີ ໂດຍພາຍໃຕ້ການເປັນປະທານຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ມີທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຜົ້ງສາລີ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ມີບັນດາທ່ານເລຂາຄະນະບໍລິຫານງານພັກເມືອງຈາກເຈັດເມືອງ, ຕະຫຼອດຮອດອະນຸກຳມະການເລືອກຕັ້ງຂັ້ນແຂວງ ແລະ ຂັ້ນເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ມີຄຳເຫັນ ພ້ອມທັງສະເໜີຈຸດປະສົງ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ທີ່ປະຊຸມໄດ້ຮັບຟັງການຜ່ານຮ່າງບົດສະຫຼຸບຕີລາຄາການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຈາກທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຜົ້ງສາລີ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນບັນດາຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ເປັນຕົ້ນແມ່ນວຽກງານຂອງແຕ່ລະອະນຸກຳມະການ, ວຽກງານເລຂານຸການ, ວຽກງານໂຄງປະກອບ ແລະ ບຸກຄະລາກອນ, ວຽກງານໂຄສະນາ ແລະ ປຸກລະດົມຂະບວນການ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານບໍລິຫານພິທີການ ແລະ ງົບປະມານ, ດ້ານດີດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ວຽກສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ, ເຊິ່ງບາງຕອນທ່ານໄດ້ກ່າວວ່າ, ສະພາບໂດຍລວມບັນຍາກາດໃນການປ່ອນບັດເລືອກຕັ້ງຄັ້ງນີ້ ເຫັນວ່າປະຊາຊົນບັນດາເຜົ່າມີຄວາມກະຕືລືລົ້ນ, ພ້ອມພຽງຮຽງໜ້າກັນໄປໃຊ້ສິດຂອງຕົນດ້ວຍຄວາມສະໝັກໃຈ, ເບີກບານມ່ວນຊື່ນ ແລະ ເປັນຂະບວນການຟົດຟື້ນດີ, ເຮັດໃຫ້ການປ່ອນບັດສຳເລັດທັງຮັບປະກັນໄດ້ 4 ສ່ວນຮ້ອຍຂອງສັງລວມແລ້ວ. ການປ່ອນບັດເລືອກຕັ້ງຄັ້ງນີ້ ມີຜູ້ໄປໃຊ້ສິດເລືອກຕັ້ງທັງໝົດ 109,352 ຄົນ, ຍິງ 51,797 ຄົນ, ເທົ່າກັບ 89 ສ່ວນຮ້ອຍຂອງຜູ້ມີສິດເລືອກຕັ້ງທັງໝົດ. ສັງລວມໄດ້ວ່າໃນເຈັດເຂດເລືອກຕັ້ງ ຜ່ານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນຄັ້ງນີ້ ສາມາດບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້ 400 ສ່ວນຮ້ອຍ. ມີຜູ້ໄປໃຊ້ສິດເລືອກຕັ້ງ 100 ສ່ວນຮ້ອຍ, ບໍ່ມີບັດຕາຍ 100 ສ່ວນຮ້ອຍ ແລະ ຮັບປະກັນຄວາມສະຫງົບປອດໄພ 100 ສ່ວນຮ້ອຍ. ຈາກນັ້ນບັນດາທ່ານຄະນະກຳມະການເລືອກຕັ້ງຂັ້ນເມືອງ, ຂັ້ນແຂວງ ໄດ້ຜັດປ່ຽນການປະກອບຄຳຄິດຄຳເຫັນ, ແລກປ່ຽນກັນຢ່າງກົງໄປກົງມາ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຜ່ານມາ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຄະນະກຳມະການເລືອກຕັ້ງຂັ້ນແຂວງຍັງໄດ້ມອບລົດຈັກບີບ 110 ຈຳນວນເຈັດຄັນ, ຄອມພິວເຕີຕັ້ງໂຕະຈຳນວນ 14 ຊຸດ, ປຣິນເຕີເຈັດຊຸດ, ລວມມູນຄ່າທັງໝົດ 466,690,000 ກີບ ໃຫ້ບັນດາເມືອງຕື່ມອີກ.